ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ສະຖານີລົດໄຟຫຼວງພະບາງ. ຕອນນີ້ອຸ່ນໃຈກຳລັງຈະເດີນທາງໄປນະຄອນຫຼວງວຽງຈັນ. ນັກເດີນທາງພີ່ນ້ອງເອີຍ, ເດີນທາງຕະຫຼອດການ, ຫາກະກັບຈາກນະຄອນຫຼວງວຽງຈັນ ບໍ່ພໍເທົ່າໃດມື້ພີ່ນ້ອງ, ສອງສາມມື້ຜ່ານມານັ້ນເອງ. ມື້ນີ້ກະຊິກັບໄປອີກລະ. ພໍດີມີລູກຄ້າຈອງເຂົ້າມາດ່ວນເນາະພີ່ນ້ອງເນາະ, ກະຄືຂໍໂຄສະນາໜ້ອຍໜຶ່ງພີ່ນ້ອງ, ກະຄືອຸ່ນໃຈເອງເປັນໄກນຳທ່ຽວສຳລັບພາສາອັງກິດ, ພາສາໄທ, ພາສາລາວກະໄດ້ພີ່ນ້ອງ. ຂໍແຕ່ວ່າຜູ້ໃດຢາກມາທົວຢູ່ໃນປະເທດລາວ ກະສາມາດທັກເຂົ້າມາໄດ້ພີ່ນ້ອງ, ສາມາດປຶກສາໄດ້ເນາະ ກ່ຽວກັບການທ່ອງທ່ຽວຢູ່ປະເທດລາວ, ບໍ່ວ່າຈະເປັນໄກນຳທ່ຽວ ຫຼືວ່າເປັນໂຊເຟີ ສາມາດຂັບລົດໃຫ້ໄດ້, ບໍ່ວ່າຈະເປັນການທ່ອງທ່ຽວດ້ວຍທາງລົດ ທາງເຮືອ ຫຼືວ່າເປັນລົດວິບາກກະໄດ້ເຊັ່ນກັນພີ່ນ້ອງ, ທັກເຂົ້າມາຖາມລາຍລະອຽດໄດ້ເນາະ ຫຼືວ່າທ່ານຈະທັກເຂົ້າມາທາງ WhatsApp ຫຼືວ່າທາງ LINE ຕາມຂຶ້ນໜ້າຈໍນີ້ເລີຍພີ່ນ້ອງ, ຍິນດີໃຫ້ຄຳປຶກສາເນາະ. ໂອເຄພີ່ນ້ອງ, ຕອນນີ້ເຮົາຂຶ້ນມາຮອດໜ້າສະຖານີລົດໄຟຫຼວງພະບາງ, ໄປເບິ່ງບັນຍາກາດນຳກັນເນາະ ມື້ນີ້ວ່າຜູ້ໂດຍສານຈະຫຼາຍປານໃດ. ອຸ່ນໃຈຈະທ່ຽວໄປທ່ຽວມາເກືອບວ່າທຸກໆອາທິດເລີຍພີ່ນ້ອງ, ກະຂຶ້ນກັບລູກຄ້າເນາະ, ແຕ່ສ່ວນໃຫຍ່ລູກຄ້າຈະທ່ຽວລະຫວ່າງນະຄອນຫຼວງວຽງຈັນມາຫຼວງພະບາງດ້ວຍທາງລົດໄຟ, ແຕ່ບາງຄັ້ງກໍຈະມາແວ່ຢູ່ວັງວຽງ, ແຕ່ວ່າບາງຄົນຖ້າຢາກໄປແບບປະຈົນໄພ ເພິ່ນກໍຈະນັ່ງລົດມາແຕ່ນະຄອນຫຼວງວຽງຈັນມາແວ່ວັງວຽງ ແລ້ວກໍຂຶ້ນມາຫຼວງພະບາງກໍໄດ້ເຊັ່ນກັນພີ່ນ້ອງ, ແຕ່ຫົນທາງກໍຈະແບບປະຈົນໄພໜ້ອຍໜຶ່ງເນາະ. ໂອເຄ, ຕອນນີ້ອຸ່ນໃຈຈະເຂົ້າໄປທາງໃນພີ່ນ້ອງ, ຢູ່ທາງນອກຄືວ່າງຽບໆໜ້ອຍໜຶ່ງ, ແຕ່ວ່າເຂົ້າໄປໃນນີ້ໜ້າຈະຫຼາຍຢູ່ ຜູ້ໂດຍສານມື້ນີ້ໜ້າຈະຫຼາຍ, ເພາະວ່າປົກກະຕິຕາມທີ່ເຄີຍໄປມານີ້ ບໍ່ມີຈັກວັນ ບໍ່ມີຈັກຖ້ຽວທີ່ວ່າຈະງຽບພີ່ນ້ອງ, ຄຶກຄື້ນຕະຫຼອດການ. ຂະໜາດຊ່ວງນີ້ເປັນຊ່ວງຢາກວ່າ low season ພີ່ນ້ອງ. ກ່ອນຈະເຂົ້າໄປລໍຂຶ້ນລົດໄຟກໍຕ້ອງໄດ້ຜ່ານ X-ray ຫຼືວ່າຜ່ານ security ເນາະ ຢ່າງເຄັ່ງຄັດພີ່ນ້ອງ. ວ້າວ ເຂົ້າມາທາງໃນພີ່ນ້ອງເອີຍ ກະຊິປະມານນີ້. ອັນນີ້ຊ່ວງໂລພີ່ນ້ອງ, ທຸກຖ້ຽວຂອງລົດໄຟ ບໍ່ວ່າຈະຈາກນີ້ໄປຫານະຄອນຫຼວງວຽງຈັນ ຫຼືວ່ານະຄອນຫຼວງວຽງຈັນກັບມາຫຼວງພະບາງ ເຕັມແໜ້ນຕະຫຼອດພີ່ນ້ອງ, ຄົນນີ້ຫຼາຍຕະຫຼອດເລີຍ. ແຕ່ວ່າຫຼັກໆກໍຄືນັກທ່ອງທ່ຽວ, ຊ່ວງນີ້ເປັນຊ່ວງ low season ກະນັກທ່ອງທ່ຽວທາງຢູໂຣບບໍ່ຫຼາຍປານໃດເນາະ, ຝຣັ່ງບໍ່ຫຼາຍປານໃດ, ສ່ວນໃຫຍ່ກໍຈະເປັນຈີນ ແລ້ວກະມີຄົນລາວເຮົາເອງພີ່ນ້ອງ ແລ້ວກະຄົນໄທເນາະ, ນັກທ່ອງທ່ຽວໄທບາງສ່ວນ. ເຕັມຕະຫຼອດພີ່ນ້ອງ. ກຳລັງ boarding ເນາະ, ຈະໄປຂຶ້ນລົດລະ. ຕອນນີ້ມີຢູ່ຫົກຖ້ຽວ ຈາກຫຼວງພະບາງໄປຫານະຄອນຫຼວງວຽງຈັນ ແລ້ວກະນະຄອນຫຼວງວຽງຈັນມາຫຼວງພະບາງ ມີຫົກຂະບວນຕໍ່ວັນ. ແລ້ວອອກຈາກນີ້ໄປຫາຊາຍແດນລາວຈີນ, ຈີນລາວ ກະມີຢູ່ສີ່ຂະບວນຕໍ່ວັນ. ເຕັມທຸກຂະບວນເລີຍພີ່ນ້ອງ. ຕ້ອງໄດ້ຜ່ານການກວດກາປີ້ເນາະ ຢ່າງດີ ສອງສາມຊັ້ນພຸ້ນແຫຼະ ກວດກາປີ້ພີ່ນ້ອງ. ລຽບຮ້ອຍ, ຫຼັງຈາກກວດປີ້ແລ້ວ ເຮົາກໍໄປຂຶ້ນລົດໄດ້. ລົດມາຈອດຢູ່ນີ້ຖ້າແລ້ວພີ່ນ້ອງ, ເພາະວ່າລົດນີ້ໜ້າຈະມາແຕ່ນະຄອນຫຼວງວຽງຈັນ ແລ້ວກໍມາຈອດນີ້ເອົາຜູ້ໂດຍສານ ແລ້ວກໍກັບໄປນະຄອນຫຼວງວຽງຈັນ. ຖ້າຫາກວ່າເປັນລົດທີ່ວ່າມາແຕ່ທາງເໜືອ ບໍ່ວ່າຈະມາແຕ່ຊາຍແດນຈີນ ຫຼືວ່າແຂວງພາກເໜືອ ກໍຈະມາຜ່ານນີ້. ຫຼວງພະບາງນີ້ຖືວ່າເປັນສະຖານີຫຼັກໆສະຖານີໜຶ່ງເນາະ ຮອງຈາກນະຄອນຫຼວງວຽງຈັນ. ສະຖານີໃຫຍ່ສຸດກໍຄືນະຄອນຫຼວງວຽງຈັນ ແລ້ວກໍຫຼວງພະບາງ ມີຢູ່ສອງບ່ອນ. ແລ້ວກໍມີສະຖານີຫຼັກໆອີກ ກໍຄືຢູ່ວັງວຽງ, ຢູ່ອຸດົມໄຊ, ຢູ່ນາເຕີຍເນາະ. ຫຼັງຈາກນັ້ນກໍມີສະຖານີນ້ອຍໆ ແຕ່ລະເມືອງ. ແຕ່ວ່າສ່ວນຫຼາຍຖ້າຫາກວ່າຈອດທຸກສະຖານີກໍມີລົດໄຟທຳມະດາ. ອັນນີ້ຈະເປັນລົດໄຟຄວາມໄວສູງພີ່ນ້ອງ. ໃນແຕ່ລະວັນຈະມີລົດໄຟທຳມະດາຢູ່ຂະບວນໜຶ່ງ. ໂອເຄ ຕອນນີ້ຂຶ້ນລົດໄຟໄດ້ພີ່ນ້ອງ ຂຶ້ນລົດໄຟໄດ້ເນາະ. ກະເປົານີ້ກະໜ່ວຍໃຫຍ່ໆນີ້ກະສາມາດເອົາຂຶ້ນໄດ້ ແຕ່ວ່າບ່ອນໄວ້ກະເປົາແບບໜ່ວຍໃຫຍ່ໆ ກະຈະເອົາໄວ້ຢູ່ນອກພີ້ ບໍ່ສາມາດເອົາໄປຂຶ້ນແຄບິນເນາະ ມັນເປັນຫ້າງຢູ່ເທິງ. ໜ່ວຍໃຫຍ່ນີ້ຈະ ຄວາມຈິງມັນກວ້າງຢູ່ ແຕ່ວ່າຍົກຂຶ້ນອາດຈະໜັກໜ້ອຍໜຶ່ງພີ່ນ້ອງ ອາດຈະຍາກໜ້ອຍໜຶ່ງ. ເອົາປະໄວ້ຢູ່ນອກພີ້ກໍໄດ້ເນາະ. ມື້ນີ້ອຸ່ນໃຈໄດ້ທີ່ນັ່ງຊັ້ນສອງ. ຫຼັງຈາກອອກຈາກສະຖານີມາໄດ້ໄລຍະໜຶ່ງ ກະຈະມີວິວແດ່ພີ່ນ້ອງ ມີວິວພູຜາປ່າໄມ້ທົ່ງນາແບບນີ້ແຫຼະ. ແຕ່ວ່າອອກຈາກນີ້ໄປຫາວັງວຽງ ອຸໂມງນີ້ຫຼາຍໆ ພີ່ນ້ອງ ແລ່ນຢູ່ແບບນີ້ບໍ່ເກີນ ສູງສຸດນີ້ຮອດບໍ່ 10 ນາທີກໍເຂົ້າອຸໂມງລະ. ວ້າວ ເຂດນີ້ງາມເລີຍພີ່ນ້ອງ ເລີ່ມຂຽວງາມລະ. ກະເວົ້າໄດ້ວ່າຊ່ວງນີ້ ອາດເວົ້າໄດ້ວ່າເປັນຊ່ວງເຂົ້າລະດູຝົນແບບເຕັມຕົວລະພີ່ນ້ອງ ເພາະວ່າຝົນມາຫຼາຍໆລະ. ປີນີ້ຮູ້ສຶກວ່າຝົນມາໄວ ລະກະມາຖີ່ອີກ ມາຫຼາຍ. ມື້ນີ້ກໍຄ້າຍໆຄືຝົນຊິຕົກ ມື້ວານນີ້ກໍຕົກໄປລະ. ສະນັ້ນປ່າໄມ້ໃບຫຍ້າຕ່າງໆກໍເລີ່ມຂຽວຂຶ້ນມາແລ້ວພີ່ນ້ອງ. ບໍ່ເກີນເດືອນໜ້າເດືອນໃນນີ້ຖືວ່າ ໂອ້ຍ ປ່າໄມ້ຕ່າງໆເຂດນີ້ຂຽວງາມສະອຸ້ມດີ. ທົ່ງນາຕ່າງໆກໍຈະແມ່ນເຕັມໄປດ້ວຍເຂົ້ານາລະພີ່ນ້ອງ. ຊ່ວງນັ້ນງາມເລີຍ ຖ້າຝົນບໍ່ຕົກເນາະ. ບໍ່ແນ່ໃຈວ່າກາງລະດູຝົນແທ້ໆ ຈະມີຝົນຫຼາຍບໍ່ ແຕ່ວ່າຕົ້ນປີ ປີນີ້ຮູ້ສຶກວ່າຝົນມາຫຼາຍພິລຶກພີ່ນ້ອງ ຝົນມາຫຼາຍ. ວ້າວ ສວຍງາມ ສວຍງາມ. ອາກາດແຈ້ງປອດໂປ່ງ ມີແດດດີ ແດດດີ ແລ້ວກະເບິ່ງແຕ່ພູຜາປ່າໄມ້ພີ່ນ້ອງ. ເຂດນີ້ບໍ່ແນ່ໃຈວ່າເປັນເຂດ ໜ້າຈະເປັນເຂດກາສີບໍເນາະ. ມື້ນີ້ເຮົາຄາດວ່າຈະໄປຈອດຢູ່ແຕ່ວັງວຽງເນາະ ຈອດແຕ່ບ່ອນດຽວ ກໍຄືຈອດເອົາຜູ້ໂດຍສານຂຶ້ນລົງຢູ່ທີ່ສະຖານີວັງວຽງນັ້ນເອງ. ເຂດນີ້ກໍໃກ້ເຂົ້າມາແລ້ວພີ່ນ້ອງ ໃກ້ຮອດວັງວຽງແລ້ວ. ປົກກະຕິລົດໄຟຄວາມໄວສູງຈະຈອດຢູ່ແຕ່ວັງວຽງ ບາງທີກໍຈອດຢູ່ສະຖານີໂພນໂຮງ ແຕ່ຖ້ຽວນີ້ໜ້າຈະຈອດຢູ່ແຕ່ວັງວຽງ. ຫຼັງຈາກນັ້ນກໍຈະຈອດບາງຄັ້ງຫຼີກລົດໄຟອີກຂະບວນມາທາງໜ້າເນາະ ແຕ່ມື້ນີ້ຍັງບໍ່ທັນຈອດຫຼີກກັນເທື່ອ ແຕ່ບໍ່ຮູ້ວ່າຊິຈອດຫຼືບໍ່. ແລ້ວກໍຄາດວ່າໜ້າຈະໃຊ້ເວລາປະມານ 2 ຊົ່ວໂມງ ຈາກຫຼວງພະບາງໄປນະຄອນຫຼວງວຽງຈັນ. ອັນນັ້ນກໍຖືວ່າເປັນປົກກະຕິເນາະ ປະມານ 2 ຊົ່ວໂມງ. ບາງທີຄັນຖ້າຈອດຫຼີກອີກຂະບວນໜຶ່ງ ກໍອາດຈະຊ້າລົງຕື່ມໜ້ອຍໜຶ່ງ ແຕ່ວ່າຈອດສະຖານີວັງວຽງ ຫຼືວ່າໂພນໂຮງ ເອົາຜູ້ໂດຍສານຂຶ້ນລົງນີ້ຈະຈອດສັ້ນໆ ພີ່ນ້ອງ ບໍ່ເກີນ 5 ນາທີ ຖືວ່າສູງສຸດລະ. ສ່ວນໃຫຍ່ກໍຈະປະມານ 3-4 ນາທີ ຈອດເອົາຜູ້ໂດຍສານຂຶ້ນລົງ. ແຕ່ຖ້າຈອດຫຼີກລົດໄຟອີກຂະບວນນີ້ ບາງທີອາດເກີນ 10 15 ນາທີກໍມີເນາະ. ວ້າວ ເຂດນີ້ງາມເລີຍ. ເຂດນີ້ເປັນເຂດວັງວຽງພີ່ນ້ອງ ກໍຖືວ່າເປັນເອກະລັກຂອງວັງວຽງລະ ມີພູຜາຫີນປູນແບບນີ້ ສວຍງາມ. ອອກຈາກຫຼວງພະບາງມາວັງວຽງກໍໃຊ້ເວລາແຕ່ຊົ່ວໂມງດຽວໃນການນັ່ງລົດໄຟ ຂີ່ລົດໄຟ. ຖ້າຫາກວ່າຂັບລົດມາຕາມເສັ້ນທາງເລກທີ 13 ທີ່ເຫັນຢູ່ທາງໜ້ານີ້ເນາະ ຊ່ວງນີ້ເຂດພູເກົ້າຫຼັກນີ້ຫຍຸ້ງຍາກຫຼາຍພີ່ນ້ອງ ຝົນຕົກລົງມາໄດ້ແຮງໜັກ ອາດຈະໃຊ້ເວລາຫຼາຍກວ່າ 5-6 ຊົ່ວໂມງເນາະ. ແລ້ວຫຼັງຈາກນັ້ນອອກຈາກວັງວຽງໄປຫານະຄອນຫຼວງວຽງຈັນດ້ວຍທາງລົດນີ້ຖືວ່າໄວ ເພາະວ່າມີທາງດ່ວນ ໃຊ້ເວລາພຽງຊົ່ວໂມງກວ່າ ຊົ່ວໂມງປາຍ 20-30 ນາທີນີ້ກໍຖືວ່າເຕັມທີ່ລະພີ່ນ້ອງ. ອ້າວ ສວຍງາມເນາະ ອາກາດແຈ້ງແຈ່ມໃສດີແບບນີ້ ເຫັນພູຜາປ່າໄມ້ທ້ອງຟ້າ ໂອ້ຍ ສຸດຍອດເລີຍ. ນັກທ່ອງທ່ຽວຫຼາຍຄົນກໍສະດວກສະບາຍເນາະ ມາທ່ຽວວັງວຽງ ບໍ່ວ່າຈະບິນຕົງມາຈາກຕ່າງປະເທດມາຫຼວງພະບາງ ແລ້ວກໍນັ່ງລົດໄຟມາວັງວຽງ ຫຼືວ່າບິນຕົງໄປທີ່ນະຄອນຫຼວງວຽງຈັນ ແລ້ວກໍນັ່ງລົດໄຟຂຶ້ນມາວັງວຽງ. ຈາກນະຄອນຫຼວງວຽງຈັນມາວັງວຽງນີ້ ຖືວ່າມີທາງເລືອກສອງທາງຫຼັກໆ ກໍຄືມາດ້ວຍທາງດ່ວນເນາະ ແລ້ວກໍມາທາງລົດໄຟ ສະດວກສະບາຍພີ່ນ້ອງ. ວ້າວ ສວຍງາມເນາະ. ເລີ່ມຕົ້ນລະດູຝົນກໍຍັງຂຽວງາມແບບນີ້ ຖ້າເຂົ້າກາງລະດູຝົນແທ້ໆ ຖືວ່າສຸດຍອດເລີຍ. ກໍຖືວ່າເປັນລະດູການທີ່ຂ້າພະເຈົ້າມັກທີ່ສຸດເລີຍ ຊ່ວງລະດູຝົນ ແຕ່ວ່າເວລາຝົນຕ້ອງເປັນເວລາຝົນບໍ່ຕົກເນາະ. ໂອເຄ ເຂົ້າກັບໄປທີ່ນັ່ງ ບ່ອນນັ່ງຊັ້ນ 2 ຕູ້ຊັ້ນ 2 ກໍຊິປະມານນີ້. ຂະບວນນີ້ກໍມີຢູ່ Business Class ແລ້ວກໍ First Class and Second Class ອັນນີ້ເປັນ Second Class ຊັ້ນ 2. ຕອນນີ້ຮູ້ສຶກວ່າລົດໄຟຊະລໍຄວາມໄວລົງພີ່ນ້ອງ ແລ້ວກໍເຫັນອີກລາງຢູ່ຂ້າງໆນີ້ ແນ່ນອນຕ້ອງຈອດລໍຖ້າອີກຂະບວນໜຶ່ງພີ່ນ້ອງ ທີ່ວ່າກຳລັງມາທາງໜ້າເນາະ ຕ້ອງຫຼີກກັນ ຫຼີກອີກຂະບວນໜຶ່ງຜ່ານ. ທຳອິດດີໃຈຢູ່ວ່າມື້ນີ້ອາດຈະບໍ່ຈອດຫຼີກກັນ ແຕ່ສຸດທ້າຍກໍຈອດເນາະ ຕ້ອງໄດ້ຈອດລໍຖ້າອີກຂະບວນມາທາງໜ້າ. ເອົາ ໄປໄວເກີນພີ່ນ້ອງ ຖ່າຍບໍ່ທັນ ຖ່າຍບໍ່ທັນ ໄວໄກເນາະ. ໃຊ້ເວລາຖ້າ 10 ປາຍນາທີ ບັດນີ້ກໍໄປຕໍ່ພີ່ນ້ອງ. ເລີ່ມອອກໄປຕໍ່ ບໍ່ແນ່ໃຈວ່າຈະຈອດໂພນໂຮງບໍ່. ໄດ້ຍິນເພິ່ນວ່າຂະບວນນີ້ບໍ່ຈອດໂພນໂຮງ. ເຂດນີ້ເປັນເຂດຫີນເຫີບ ເຂດຫີນເຫີບ ກໍຖືວ່າຍັງບໍ່ໄກ. ຄວາມຈິງແລ້ວອອກຈາກວັງວຽງໄປຫານະຄອນຫຼວງນີ້ກໍປະມານຊົ່ວໂມງໜຶ່ງພີ່ນ້ອງ ໃຊ້ເວລາປະມານຊົ່ວໂມງໜຶ່ງ ຖືວ່າເຄິ່ງທາງລະຫວ່າງຫຼວງພະບາງ ນະຄອນຫຼວງ. ມາເຂດນີ້ຖືວ່າບໍ່ມີພູມີຜາແລ້ວ ເພາະວ່າເຂົ້າເຂດນະຄອນຫຼວງວຽງຈັນແລ້ວພີ່ນ້ອງ ເຂົ້າເຂດນະຄອນຫຼວງແລ້ວ ກໍຈະມີທົ່ງພຽງກວ້າງແບບນີ້ເລີຍ. ຕອນນີ້ຖືວ່າໃກ້ໆກັບສະຖານີແລ້ວ ເພາະວ່າລົດໄຟກໍຊະລໍຄວາມໄວລົງແລ້ວພີ່ນ້ອງ. ຖືວ່າໃຊ້ເວລາໄປບໍ່ຫຼາຍປານໃດ ລອບນີ້ໄລ່ລວມແລ້ວກໍ 2 ຊົ່ວໂມງພີ່ນ້ອງ ປາຍໜ້ອຍດຽວ 4-5 ນາທີເນາະ ຖືວ່າປົກກະຕິເນາະ 2 ຊົ່ວໂມງປາຍໜ້ອຍໜຶ່ງ ຖືວ່າປົກກະຕິ. ແຕ່ກ່ອນຊ່ວງເປີດໃໝ່ບໍ່ມີຫຼາຍຂະບວນ ຈະບໍ່ມີການຈອດລໍຖ້າອີກຂະບວນ ຈະໄປຕົງໆເນາະ ຈະ direct ຫຼືວ່າຈະຈອດ ຫຼັກໆກໍຄືຈອດແຕ່ວັງວຽງ ໃຊ້ເວລາແຕ່ຊົ່ວໂມງປາຍພີ່ນ້ອງ ປະມານຊົ່ວໂມງ 50 ນາທີ ຫຼວງພະບາງຫານະຄອນຫຼວງ. ແຕ່ວ່າຕອນນີ້ກໍບວກກັບຈອດລໍຖ້າ ກໍເລີຍວ່າໃຊ້ເວລາໄປຕື່ມໜ້ອຍໜຶ່ງເນາະ. ຊ້າລົງ ຊ້າລົງພີ່ນ້ອງ ໃກ້ຮອດສະຖານີເຕັມທີ່ແລ້ວເນາະ ກໍຈະຊະລໍລົງ. ຕອນນີ້ເພິ່ນກໍປະກາດແລ້ວພີ່ນ້ອງ ໃຫ້ເກັບເຄື່ອງຂອງສຳພາລະຕ່າງໆ ກຽມອອກລົດເນາະ ກໍຖືວ່າເປັນປາຍທາງ ເປັນປາຍທາງກໍຈອດດົນໜ້ອຍໜຶ່ງເນາະ. ຖ້າຫາກວ່າເປັນສະຖານີເພິ່ນມາແວ່ນີ້ ເພິ່ນໃຫ້ເກັບເຄື່ອງຂອງກຽມໄວ້ຖ້າເລີຍ ເພາະວ່າລົດໄຟຈອດໄລຍະສັ້ນ. ຮຽບຮ້ອຍພີ່ນ້ອງ ຮອດສະຖານີນະຄອນຫຼວງວຽງຈັນ. ບາດນີ້ເຮົາກໍຈະໄປຕໍ່ເຂົ້າໃນເມືອງຕໍ່ພີ່ນ້ອງ. ກໍມີຫຼາຍທາງເລືອກຢູ່ ການເຂົ້າໄປໃນເມືອງນະຄອນຫຼວງວຽງຈັນ ເພາະວ່າຈະມີແທັກຊີ ມີຕຸກຕຸກ ຫຼືວ່າຈະເອີ້ນເປັນ Grab ເນາະ ເປັນລັກສະນະເອີ້ນທາງແອັບຫັ້ນກໍໄດ້ເຊັ່ນກັນ. ແລ້ວກໍມີລົດເມສຳລັບລາຄາປະຢັດ ແຕ່ວ່າລົດເມນີ້ກໍຈະໄປແບບຈຸດຫຼັກໆ ກໍຄືໄປຜ່ານສະຖານີໂດຍສານສາຍໃຕ້ ຫຼືວ່າໄປສະໜາມບິນ ໄປຕະຫຼາດເຊົ້າໃຈກາງເມືອງ ແລ້ວກໍໄປຂົວມິດຕະພາບລາວໄທກໍໄປເຊັ່ນກັນ ໃນລາຄາປະຢັດປະຢັດ ພີ່ນ້ອງສາມາດເລືອກໃຊ້ໄດ້. ຄັນຖ້າຫາກວ່າມັກແບບເປັນສ່ວນຕົວ private ກໍຈ້າງ ແທັກຊີຫຍັງກໍໄດ້ເນາະ ແຕ່ວ່າລາຄາກໍອາດຈະສູງແດ່ໜ້ອຍໜຶ່ງ. ຄັນຖ້າຈະເອີ້ນແບບກອກໆເນາະ ເປັນລົດໄຟຟ້ານ້ອຍກໍຖືກຄືກັນພີ່ນ້ອງ ລາຄາປະຢັດເຊັ່ນກັນ. ອອກມາທາງນອກຄົນກໍເຕັມເລີຍພີ່ນ້ອງ ແຫ່ກັນອອກມາ ເພາະວ່າເປັນປາຍທາງ ທຸກຄົນຕ້ອງລົງລົດໄຟ. ແຕ່ລະຂະບວນນີ້ກໍຫຼາຍຮ້ອຍຄົນເນາະ ຖ້າເຕັມລົດໄຟຫັ້ນກໍໄດ້ຫຼາຍຮ້ອຍສົມຄວນ ໜ້າຈະເກີນ 400-500 ຄົນພຸ້ນແຫຼະ ຕໍ່ຂະບວນເລີຍ. ລອບນີ້ອຸ່ນໃຈຈະໄປລົງຢູ່ທີ່ຕະຫຼາດເຊົ້າ ສະນັ້ນຕະຫຼາດເຊົ້ານີ້ຈະໄປຂຶ້ນລົດເມສີຂຽວຢູ່ທາງໜ້າພຸ້ນ ຖືວ່າເປັນລົດທີ່ປະຢັດທີ່ສຸດລະພີ່ນ້ອງ. ປົກກະຕິຖ້າໄປຕະຫຼາດເຊົ້ານີ້ ລົດເມນີ້ຈະໄປແວ່ຢູ່ສະຖານີຂົນສົ່ງໂດຍສານສາຍໃຕ້ ແລ້ວກະຜ່ານໄປຕາມທາງ ທ່ານກໍສາມາດລົງໄປຕາມທາງ. ຂຶ້ນລົດໄດ້ເລີຍພີ່ນ້ອງ ລົດກະສະອາດສະອ້າງ ມີແອເນາະ ຖືວ່າສະດວກສະບາຍ. ອອກຈາກນີ້ໄປຫາຕະຫຼາດເຊົ້າກໍໃຊ້ເວລາສູງສຸດກໍໜ້າຈະປະມານ 30 ນາທີ ບາງທີກໍແລ້ວແຕ່ສະພາບຖະໜົນຫົນທາງ ຖ້າລົດບໍ່ຕິດຫຼາຍກໍ 20 ປາຍຫາ 30 ນາທີນີ້ ບໍ່ເກີນ 30 ນາທີ. ຄັນຖ້າລົດບໍ່ຕິດຫຼາຍ ຄັນຖ້າລົດຕິດແທ້ໆ ກໍຈະຊ້າລົງຕື່ມໜ້ອຍໜຶ່ງພີ່ນ້ອງ ກໍບໍ່ແຕກຕ່າງກັນຫຼາຍ. ແຕ່ວ່າຕະຫຼອດຕາມເສັ້ນທາງທີ່ລົດເມນີ້ແລ່ນ ທ່ານກໍສາມາດລົງໄດ້ຕະຫຼອດເວລາເນາະ. ເຂດນີ້ກໍມີລົດກອກໆມາຖ້າລູກຄ້າຢູ່. ທີ່ເຫັນຢູ່ທາງພຸ້ນ ທີ່ເຫັນຢູ່ທາງໜ້າພຸ້ນກໍເປັນສະຖານີເນາະ ສະຖານີລົດໄຟນະຄອນຫຼວງວຽງຈັນ. ແຕ່ລະສະຖານີຮູບແບບຈະຕ່າງກັນໜ້ອຍໜຶ່ງພີ່ນ້ອງ. ຖ້າຫາກທ່ານອອກລົດໄຟມາ ກໍຂຶ້ນລົດເມເລີຍພີ່ນ້ອງ. ບາງຄັ້ງນີ້ອາດເຕັມເນາະ ເພາະວ່າມີຢູ່ຄັນດຽວໄປສາຍນີ້. ຂຶ້ນລົດໄຟເພິ່ນຫາກມາເກັບປີ້ຢູ່ໃນລົດຕາມນີ້ເລີຍ. ອອກນີ້ໄປຕະຫຼາດເຊົ້າ 25,000 ກີບພີ່ນ້ອງ. 25,000 ກີບກໍຖືວ່າປະຢັດທີ່ສຸດລະ ທຽບໃສ່ລົດແທັກຊີ. ມາເຂດນີ້ນີ້ລົດຕິດຕະຫຼອດເລີຍພີ່ນ້ອງ ເບິ່ງນີ້ ຕິດຍາວໆພີ່ນ້ອງ. ມາເລີ່ມເຂົ້າໃນເມືອງແລ້ວ. ຢູ່ນະຄອນຫຼວງວຽງຈັນນີ້ຍອມຮັບວ່າຊ່ວງເລີກວຽກເລີກການ ຫຼືວ່າໄປວຽກໄປການຕອນເຊົ້າ ລະຫວ່າງ 7 ໂມງເຄິ່ງ 8 ໂມງເຄິ່ງ ຫາ 8 ໂມງເຄິ່ງນີ້ ໂອ້ຍ ພີ່ນ້ອງເອີຍ ຕອນເຊົ້ານະ. ແລ້ວກະຫຼັງຈາກນັ້ນຕອນບ່າຍຕອນແລງ ທີ່ວ່າຊ່ວງເລີກວຽກເລີກການເລີກຮຽນ ບາງບ່ອນບາງຈຸດນີ້ ໂອ້ຍ ເນາະ ຂະຫຍັບໄປຊ້າໆເລີຍແຫຼະ ຕິດຍາວ. ເຮົາລຸກເມືອງນ້ອຍມາເນາະ ຄືຕົວຢ່າງຢູ່ຫຼວງພະບາງພີ່ນ້ອງ ເປັນເມືອງນ້ອຍໆ ບໍ່ມີໄຟຈະລາຈອນເນາະ ແລ້ວກະລົດຕິດນີ້ກະຖືວ່າບາງຄັ້ງບາງຄາວຊື່ໆ ຊ່ວງລະດູນັກທ່ອງທ່ຽວຫຼາຍໆນີ້ກະຈະມີຕິດເລັກໆນ້ອຍໆ. ສະນັ້ນເຂົ້າມາເມືອງໃຫຍ່ນີ້ກະຈະແປກຫູແປກຕາໜ້ອຍໜຶ່ງ. ຮອດເຂດປະຕູໄຊ ກະຖືວ່າເຂດໃຈກາງເມືອງແທ້ໆເນາະ ກ່ອນຈະໄປຮອດຕະຫຼາດເຊົ້າ. ບາງຄັ້ງອຸ່ນໃຈທ່ຽວມາຈະທ່ຽວໄປນອນຢູ່ທີ່ເຂດສີສະຫວາດ ກະຈະມາລົງຢູ່ປະຕູໄຊນີ້ ກະເຂົ້າໄປໜ້ອຍດຽວກະຮອດ. ແຕ່ວ່າລອບນີ້ອຸ່ນໃຈໄປນອນຢູ່ເຂດແຄມຂອງ ກະເລີຍວ່າຊິໄປລົງຢູ່ຕະຫຼາດເຊົ້າບາດດຽວ ແລ້ວຈຶ່ງຊິຕໍ່ລົດກອກໆໄປເນາະ ກອກໆມູຟ ເປັນລົດໄຟຟ້ານ້ອຍ ລາຄາປະຢັດພີ່ນ້ອງ. ອັນນີ້ເປັນປະຕູໄຊ ກະທ່ານກະສາມາດບອກໂຊເຟີເພິ່ນຈອດໄດ້ຕະຫຼອດທາງເລີຍ ທີ່ວ່າລົດເມນີ້ຜ່ານກະສາມາດຈອດໄດ້ຕະຫຼອດ. ລຽບຮ້ອຍ ລ້ຽວເຂົ້າໄປ ລ້ຽວເຂົ້າໄປຫາຕະຫຼາດເຊົ້າ ກະເປັນຄິວລົດຢູ່ເນາະ ສະຖານີລົດຢູ່ໃຈກາງນະຄອນຫຼວງວຽງຈັນ. ອອກຈາກຕະຫຼາດເຊົ້ານີ້ໄປກະມີຫຼາຍສາຍພີ່ນ້ອງ ບໍ່ວ່າຈະໄປຫຼາຍໆບ່ອນເນາະ ຫຼືວ່າໄປປະເທດໄທ ໄປອຸດອນກະມີພີ່ນ້ອງ. ມາຮອດເຂດນີ້ບາງຄັ້ງກະລົດກະຕິດແດ່ໜ້ອຍໜຶ່ງ. ກະຊິປະມານນີ້ພີ່ນ້ອງເອີຍ ສຳລັບການເດີນທາງຈາກຫຼວງພະບາງມານະຄອນຫຼວງວຽງຈັນດ້ວຍລົດໄຟນະ. ມື້ນີ້ກະຖືວ່າ ຄຶກຄື້ນເໝືອນເດີມເນາະ, ລົດໄຟເຕັມຕະຫຼອດພີ່ນ້ອງ. ຕາມຄລິບທີ່ອຸ່ນໃຈລົງໄປກ່ອນໜ້ານັ້ນ ມີ FC ບາງທ່ານຖາມກັນເຂົ້າມາກ່ຽວກັບການຈອງປີ້ລົດໄຟ. ຊ່ວງນີ້ກໍສະດວກສະບາຍຂຶ້ນພີ່ນ້ອງ, ກໍຄືສາມາດຈອງໄດ້ທາງແອັບຂອງລົດໄຟ ແອັບ LCR ເນາະ, LCR ກໍສາມາດຈອງໄດ້ກ່ອນໜ້າ 2-3 ວັນພີ່ນ້ອງ. ແລ້ວຫຼັງຈາກຈອງແລ້ວ ໃນກໍລະນີບໍ່ສາມາດເດີນທາງໄດ້ ກໍສາມາດ refund ເງິນຄືນໄດ້ເຊັ່ນກັນຢູ່ທາງແອັບ ຫຼືວ່າຈະປ່ຽນຖ້ຽວກໍໄດ້ເຊັ່ນກັນພີ່ນ້ອງ. ໂອເຄ ກໍຊິປະມານນີ້ເນາະ. ຈັ່ງໃດກໍຄືເກົ່າພີ່ນ້ອງ, ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ຫາກທ່ານໃດເຂົ້າມາແລ້ວກໍສາມາດເຂົ້າໄປກົດຕິດຕາມໄດ້ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້, ເຈີກັນຄລິບຕໍ່ໄປ. ສະບາຍດີ.